ສະບາຍດີຈ້າ ຕອນສວຍເດີພີ່ນ້ອງເດີ. ຕອນນີ້ຈະເປັນມື້ລືມ ເອີ້ນມື້ ເວົ້າກໍບໍ່ຖືກ ສົງໄສລວນແຮງຫິວນອນ. ຄືຈັ່ງວ່ານອນກາງຄືນຢູ່ນະ. ຮອດມື້ຮອດຍາມແລ້ວ. ຮອດມື້ຮອດຍາມແລ້ວພີ່ນ້ອງ ຮອດໂມງຮອດຍາມແລ້ວຈ້າ ຮອດຍາມດີແລ້ວພີ່ນ້ອງ. ເງິນສົດ. ເອົາເງິນມາໃສ່ ຕຽມຊິຫາບເລາະ ຫາບອັນເຂົ້າ ເຂົ້າສານ ເຂົ້າເປືອກໃສ່ເຮືອນພີ່ນ້ອງ. ປາໂທ້ເດ້. ປາ ນີ້ຍັງ 200,000 ຢູ່ 200,000. ເວລາມັນແຕ່ງຄົນມາທ່ຽວນຳບ້ານໄປນຳ. ເບິ່ງເງິນໃນກະຕ່າກ່ອນ. ແຕ່ງບໍ່ທັນດອກ ຄົນຫາແກ້ວວ່າເຮົາຕະວານ. ປ້າ ເບິ່ງເງິນກັນເດີ ປາດໂທ້. ເລີ່ມທຳພິທີແລ້ວຈ້າ ຈະຂໍໃຫ້ເຈົ້າຂອງເຮືອນຫາບເຂົ້າ ເຂົ້າເປືອກເຂົ້າສານ ກະຕ່າເງິນກະຕ່າຄຳ ພີ່ນ້ອງ ຂຶ້ນເຮືອນ ພີ່ນ້ອງຈ້າ. ອາໂລ ອາໂລ ໜຶ່ງ ສອງ ອາໂລ ອາໂລ ໜຶ່ງ ສອງ ສາມ ອາໂລ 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 ໜຶ່ງ ສອງ ສາມ. ອາໂລ ອາໂລ ຈັບຈູບໃສ່ເລີຍ ແບບເອົາເລັ່ງດ່ວນເລີຍນະພີ່ນ້ອງ ມາຕຽມເລີຍ ມັນໄວໂພດ. ອາໂລ ກຽມອຸ້ມສາດອຸ້ມໝອນເດີ ຖືເອົາພາເຂົ້ານ້ຳໃນ ຖື ມີພາເຂົ້າພາໜຶ່ງພີ່ນ້ອງ ກັບເຂົ້າ ແລ້ວກໍມີນ້ຳ ມີຂັນໝາກເບັງ ມີສາດ ຜ້າຫົ່ມ ໝອນ. ເອົາມານຳຫຼັງເດີ ເຊີນເດີ ເບິດທຸກຄົນເດີ. ໄປ ເຊີນເດີ ເຊີນເດີ ມາເບິດໃດ ມາເບິດທຸກຄົນເດີ. ໄປ ຍ່າງ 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 ຊິຖ່າຍ ທຸກຄົນ ເຮົາເປັນຕາກ້ອງນະເຮົາ ເຈົ້າກໍຫາບອັນແຫ່ນຳກົ້ນພີ່ນ້ອງຈ້າ ພິທີສາມຮອບພີ່ນ້ອງ. ເອົາ ເຊີນເດີ ເບິດທຸກຄົນເດີ ເຊີນມາເບິດທຸກຄົນເດີ. ມື້ງາມຍາມດີເດີ ມື້ນີ້ເດີ. ມາລະວົງເຮືອນໃໝ່ເຮືອນງາມ. ມາກະມັງຈົບເຈື່ອເນາະ ຂີ້ດິນກໍໄດ້. ຍ່າງສາມຮອບພີ່ນ້ອງ. ຕິດຂີ້ຕີນ ຂີ້ຕົມ. ເຊື່ອມເຂົ້າກໍໄດ້. ໄປຮອດພຸ້ນແລ້ວ. ອັນນີ້ໄປຫົວແຖວ. ມັນຊິຮອບສຸດທ້າຍແລ້ວບາດນີ້. ນັກເງິນນັກທອງ ຮອບທີສາມ. ໃຫຍ່ກຸດແລ້ວກໍໄດ້ມາຢູ່ເຮືອນຫຼັງໃຫຍ່. ໄປໃສໄປລະ. ແມ່ນ ຕ່ຳເລີຍເດ້ເຮີ້ຍ ຕ່ຳເລີຍ ນີ້ເຮືອນໃຜ ຜູ້ເຮັດນຳຫຼັງນີ້ໄດ້ປຽບເດ້ເນາະ. ໂອ້ຍ ໃສ ນີ້ແລ້ວ ອັນນີ້ຄືນມາຢູ່ໝ່ອງເກົ່າອີກເນາະ. ໂອ້ຍ ໄປເຮັດຢູ່ບໍ່ສວນໝາກພິກນະ ໄປເຮັດຢູ່ໝ່ອງນີ້. ໂອ້ ເຕັງວ່າຊິຖາມຄ່າ ຫຼາຍໄດ໋. ມາອັນ ມາຄູນມື້ຄ່ຳມື້ຄືນ ມາຄູນມື້ສັນວັນດີແລ້ວມື້ນີ້. ສາມຮອບແລ້ວຈ້າພີ່ນ້ອງ ຕຽມຂຶ້ນເຮືອນພີ່ນ້ອງຈ້າ. ເອົາ ເຂົ້າມາພີ້ ເຂົ້າມາພີ້. ພວກທີ່ມາແຕ່ເມືອງອື່ນນະມາພີ້ ມາທາງຫຼັງພີ້. ເລີ່ມທຳພິທີພີ່ນ້ອງ. ຍັງບໍ່ອະນຸຍາດໃຫ້ຂຶ້ນເດີ. ບໍ່ຈັກຫົວຕີນໄປນອນໄດ້ເນາະ. ມາແຕ່ເມືອງຈີນ ມາແຕ່ເກົາຫຼີບໍ່? ອັນນີ້ມາແຕ່ໃສອັນນີ້ນະ? ມາແຕ່ເມືອງຫວຽດບໍ່? ແມ່ນພວກເຈົ້າມາແຕ່ໃສ? ໂອ້ຍ ພວກຂ້ານ້ອຍນີ້ມາຈາກໄຊກຳ ເມືອງໝັ້ນ ເມືອງຄຳທອງ ແດນອົບອຸ່ນ ເມືອງບາງຄັ້ງສົມບູນ ອະດີດແຕ່ຄາວແຕ່ກ່ອນກີ້ ບໍ່ມີແລ້ວທີ່ທຸກຈົນ. ໄດ້ຍິນເພິ່ນຊາວເວົ້າວ່າ ພະເຈົ້າກໍ່ແຜ່ນດິນ ພະອິນກໍ່ແມ່ນ້ຳ ນາງນ້ອຍເມຂະລາ. ໄດ້ຍິນຂ່າວວ່າລູກຫຼານທາງນີ້ໄດ້ປຸກເຄຫາຫ້ອງເຮືອນສູງຫຼັງໃໝ່ ເກີດມີຄວາມເຫຼື້ອມໃສ ວ່າຢາກມາຄູນຄ້ຳ ຫວັງໃຫ້ປັກຄຸ້ມຊຸ່ມເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແຫຼະຂ້ານ້ອຍ. ຂໍ້ທີສອງ ເງິນຄຳກຳແກ້ວ ຊິມາຄ້ຳມາຄູນບໍ່ ຫຼືວ່າ ແມ່ນ ເປັນຈັ່ງໃດ? ຄັນຊິມາຄ້ຳມາຄູນ ຂອງດັບຂອງດີຖືມານຳຢູ່ບໍ່? ເອົາລະ ຂອງດັບຂອງດີ ພວກຂ້ານ້ອຍກໍໄດ້ມາເຕັມຖົງເຕັມໄຖ່. ຂໍ້ທີສາມ ເງິນຄຳແກ້ວໄດ້ມານຳຫຼາຍຢູ່ບໍ່? ອັນວ່າເງິນຄຳແກ້ວເຕັມກະຕ່າພຸ້ນເດ້ ຫາບມາມື້ນີ້ເນາະ. ເຕັມກະຕ່າ. ຂໍ້ທີສີ່ ກຸບສ່ອງຟ້າ ຜ້າສ່ອງດາວ ໄດ້ມານຳຢູ່ບໍ່? ອັນວ່າກຸບສ່ອງຟ້າ ຜ້າສ່ອງເບິ່ງດວງດາວ ພວກຂ້ານ້ອຍກໍໄດ້ມາ. ຂໍ້ທີເຈັດ ແຫລູກທອງມອງລູກກົວ ໄດ້ມານຳຢູ່ບໍ່? ອັນວ່າແຫລູກທອງມອງລູກກົວ ພວກຂ້ານ້ອຍກໍໄດ້ມານຳ. ຂໍ້ທີແປດ ສະໜົມເສນາອາມາດຮັບໃຊ້ ໄດ້ມານຳຢູ່ບໍ່? ອັນວ່າສະໜົມເສນາອາມາດ ໂອ້ຍ ຫຼາຍແທ້ໆເດ້. ບໍ່ຈັກຜູ້ຫາບ ບໍ່ຈັກຜູ້ອຸ້ມ ຜູ້ຫຍັງ ຫຼາຍແທ້ໆເດ້ ອາຈານເອີຍ. ຂໍ້ທີເກົ້າ ເຄື່ອງຄ້ຳຂອງຄູນ ໄດ້ມານຳຢູ່ບໍ່? ອັນວ່າເຄື່ອງຄ້ຳຂອງຄູນກໍເຕັມຖົງຜູ້ຂ້ານີ້ແຫຼະ ມີເບິດທຸກສິ່ງທຸກຢ່າງ. ຂໍ້ທີ 10 ຄັນຊິມາຄ້ຳມາຄູນ ໃຫ້ລອງເວົ້າຊື່ເຄື່ອງເຮືອນເບິ່ງດູ. ຄັນບໍ່ຈື່ເຄື່ອງເຮືອນ ບໍ່ຈັກຂອງເຮືອນ ເຄື່ອງເຮືອນນີ້ ໄດ້ກັບຄືນເມືອໄດ໋ໂຕນີ້ເນາະ. ແມ່ນ. ຊື່ເຄື່ອງເຮືອນມີຫຍັງແດ່? ອໍ ຢາກເວົ້າ ຢາກໃຫ້ຜູ້ຂ້າເວົ້າຊື່ເຮືອນຫຼັງນີ້ວ່າຕິ ວ່າຜູ້ໃດເປັນຜູ້ເຮັດ ຜູ້ໃດເປັນຜູ້ສ້າງ ເທວະດາໃດນິລະມິດມາວ່າຕິ. ເອົາ ຟັງເດີ ຂ້ານ້ອຍຊິເວົ້າໃຫ້ຟັງເດີ. ເສົາຕົ້ນທີໜຶ່ງທາງໜ້ານີ້ຊື່ພິທັກທົມນາງາມ, ຕົ້ນທີສອງກໍຊື່ນາເມືອງທົມ, ຕົ້ນທີສາມນີ້ຊື່ຊົນທະນະພອນ, ຕົ້ນທີສີ່ນີ້ຊື່ວ່າທ້າວຂຸນເມືອງ, ຕົ້ນທີຫ້ານີ້ຊື່ວ່າເຮືອນພະລາຫຸນ, ຕົ້ນທີຫົກນີ້ຊື່ວ່າຂຸນພະຄັງ, ຕົ້ນທີເຈັດນີ້ຊື່ວ່າບັ້ງໂພຍໄພ, ຕົ້ນທີແປດນີ້ຊື່ວ່າໄຊຍະມຸງຄຸນ, ຕົ້ນທີເກົ້ານີ້ຊື່ວ່າຕັ້ງໃຈໝັ້ນ, ດັງນັ້ນຊື່ວ່າເຈົ້າຕໍ່ ປອກລໍຊື່ວ່ານາງຄຳໄຫຼ, ບັນໄດທາງໜ້າຊື່ວ່ານາງຄຳແກ້ວ, ທາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ປະເຊັນຊື່ວ່າທ້າວສັດຊື່, ຊະຍົວຄືຊື່ວ່າທ້າວຄຳແສນ, ໄມ້ລະແນງຊື່ວ່າທ້າວລະໄມ, ອົກໄກ່ຊື່ວ່າທ້າວບຸນຮຽງ, ພຽງໄພຊື່ວ່າທ້າວບຸນຊູ, ບ້ານລົມຊື່ວ່ານາງສົມເຖົ້າ, ກ້ອນເສົາຊື່ວ່ານາງຄຳຊູ, ປະຕູໜ້າຕ່າງຊື່ວ່າທາງລົມເຂົ້າ, ຄຸນໝາກເຂົ້າຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວກໍງາມດີອ່ອງຕ່ອງ. ໃຜໄດ້ຂຶ້ນຢູ່ແລ້ວອາຍຸໝັ້ນຂວັນຍືນ, ນອນກາງຄືນໃຫ້ຝັນດີມີໂຊກ, ນອນກາງເວັນໂລກໄພກໍບໍ່ມາບຽດບຽນໄດ້. ນີ້ລະເພິ່ນວ່າເຮືອນພະຍາອິນ ພະຍາພົມຕົກແຕ່ງ ພະຍາແຖນແບກແບ່ງໃຫ້ມາໄວ້ໂດຍເຫດມູນ. ມີແຕ່ຄູນກັບຄູນ ມີແຕ່ດີກັບດີ ນີ້ໃນເຮືອນເສດຖີ ເງິນທອງຄຳຄັງ ສ້າງມາອັ່ງເຕັມຖົນ ກະເປືອກຄູນເຕັມແລ້ວ ລ້ຽງລູກເຕົ້າໃຫ້ຢູ່ຊຸ່ມກິນເຢັນ ເຄາະກະບໍ່ໃຫ້ເຫັນ ເວນກະບໍ່ໃຫ້ໃກ້ ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ໃນເຮືອນເສດຖີ ເງິນຄຳເກົ້າກະປຸ້ມ ເຮືອນຢູ່ຊຸ່ມກິນເຢັນ ເປັນພໍ່ຊິມຂອງເຈົ້າ ວາສະໜານຳສົ່ງແທ້ນໍ ເຕາະຕ້ອງຫຼົງ ບຸນນຳສົ່ງເຈົ້າແທ້ນໍ ເຕາະຕ້ອງຫຼອງ ທອງຄຳອັນລ້ຳຄ່າ ຄັນບຸນຫຼາຍຈຶ່ງຄ່ອຍພໍ້ ບຸນນ້ອຍຊິບໍ່ເຫັນໄດ້ຂະນ້ອຍ. ຂໍ້ສຸດທ້າຍວ່າຫຍັງເນາະ ພະຍາດໂລຄາຫວັດໄອໄຂ້ໜາວນີ້ຄືມານຳຢູ່ບໍ່? ອັນວ່າໂລຄາໄຂ້ຫວັດໄອ ຫຼື ພະຍາດໂລກໂມນັ້ນໂມນີ້ ຜູ້ຂ້າບໍ່ໄດ້ເອົາມານຳເດີ ອັນນີ້ເດີ. ມັນບໍ່ມີ ບໍ່ເອົາມາດອກ ຖິ້ມເບິດແລ້ວ. ຢູ່ດີມີແຮງແລ້ວບັດນີ້. ຄົບແລ້ວ ຄົບແລ້ວ ເອົາເຊີນຂຶ້ນມາເທິງເຮືອນໄດ້ແລ້ວບາດນີ້ເນາະ. ເອົາ ຢ່າຟ້າວບົດນະ ເອົາ ເວົ້ານຳຫຼັງເດີ. ອິຕິປິໂສ ພະຄະວາ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສວາກຂາໂຕ ພະຄະວະຕາ ທຳໂມ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ເມດຕາຍາຕີ ອາທິດໄຊສີ ສະຫວັດສະດີມີໄຊ ລາໂພ ນະໂມພຸດທາຍະ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ມີຄວາມສຸກຢູ່ເຢັນປານນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເງິນຄຳໄຫຼຫຼັ່ງມາຄືນ້ຳ. ຫຼັງກໍ່ສ້າງນົບພະລາດເຮືອນຫີນ ຂໍໃຫ້ເຕໂຊພາຍປາບມານທັງຄ້າຍ. ຫຼັງກໍ່ສ້າງນົບພະລາດເຮືອນຫີນ ຝູງນາໂຄຢ່າທ່ຽວມາທາງນີ້. ນັ່ງ ນັ່ງລົງ ນັ່ງລົງ ຂໍຂະມາແມ່ຄັນໄດກ່ອນເດີ. ສາທຸເດີ ເຈົ້າຜູ້ປັນໄດ້ແກ້ວ ຂ້າກໍທ່ອງທ່ຽວເຖິງແນ່ຖອນ ຢ່າໄດ້ມີກຳເວນ ບາດບາດຕີນຊຸມເຈົ້າ. ຍາມບໍ່ຍິງໃສ່ຂຶ້ນຖູໄຖ ເອົາຕີນໄຕ ຢ່າໄດ້ເປັນບາບຮ້າຍ ນ້ຳສຽງດອກຕ້ອຍຕ່ຳ. ຍາມບໍ່ໂຈນມານຂຶ້ນເທິງເຮືອນ ໃຫ້ເຈົ້າໄລ່ແນ່ຖອນ ໃຫ້ເຈົ້າຮ້ອງຮຽກເອີ້ນເຈົ້າຂອງບ້ານໃຫ້ຕື່ນນອນແດ່ເດີ ເຈົ້າແມ່ເອີຍ ສາທຸ. ຄົນຕີນເດີ ຄົນຕີນເຈົ້າຂອງເຮືອນເດີ ດຽວ ບົດໃຫຍ່ນີ້ກ່ອນເນາະ ເອົາ ບົດເຈົ້າເນາະ ຢຽບຂັ້ນໜຶ່ງ ໃຫ້ເງິນໝື່ນໄຫຼມາຫ້ອງ ເອົາ ຢຽບຂຶ້ນມາ ຢຽບຂັ້ນສອງ ໃຫ້ເງິນແສນເງິນລ້ານໄຫຼມາເຂົ້າ ເອົາ ຢຽບຂຶ້ນມາ ຢຽບຂັ້ນສາມ ພີ່ນ້ອງເຕົ້າເຂົ້າມາຫາ ຢຽບຂັ້ນສີ່ ໃຫ້ທາສີທາສາມາຄອຍຮັບໃຊ້ ຢຽບຂັ້ນຫ້າ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີແລ້ວ ບາດນີ້ຢູ່ເຢັນເປັນສຸກເດີ ສາທຸ ເອົາ ເຂົ້າມາ ເຊີນເດີ ເຊີນເດີ ສະໜົມເສນາອາມາດເດີ ເຂົ້າມາ ເຂົ້າມາ ມາຄ້ຳມາຄູນໄດ້ມື້ນີ້ເນາະ ຄ້ຳຄູນໃຫ້ເພິ່ນໄດ້. ໂອ້ຍ ມັນບໍ່ຫົດເນາະ. ຂັນຫ້າເອົາໃສ່ພຸ້ນ ພຸ້ນ ພຸ້ນ ເອົາມາ ຂັນຫ້າຢູ່ພຸ້ນ ນັ້ນເດ້ນະ ເອົາມາ ນັ້ນໃນກ້ອງພາຂວັນນະ. ອັນນີ້ຈະເປັນປະເພນີປະເທດລາວເຮົາພີ່ນ້ອງ ປະເພນີຄົນລາວເຮົາຈະນິຍົມແບບຂຶ້ນບ້ານໃໝ່ແບບນີ້ພີ່ນ້ອງ ຈະເປັນປະເພນີຫາບເງິນຫາບຄຳຂຶ້ນເຮືອນພີ່ນ້ອງ. ເພິ່ນກຳລັງທຳພິທີພີ່ນ້ອງ ໝໍສູດເພິ່ນກຳລັງທຳພິທີ. ອັນນັ້ນ ອັນ ພາບເຂົ້າມາພີ້ເດີ ເຈົ້າພາບເຮືອນນະ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສັບເພ ທຳເມ ສັນໂດເຕ ສິລິ ສຸຂັງ ວັດທັນຕຸ ຈັດຕາລິ ປຸລິສາ ໂຫນຕຸ ເຕນະ ສຸຂັງ ທຳເມ ອາໂລກາ ສະຫະ ທຳເມ ເຕຫະ ມະຕຸ ວິຈຸດໂຕ ພົມມາ ຈາຍັນໂຕ ເທວາ ສາ ທຳມາ ວິສະເນວະ ສາ ອັດຕານາ ປາຕິສັດຕາ ສັນຕິ ເຕນະ ມະນີ ນາ ສາ ສາ ທຳເມ ເຕນະ ໂສ ທຳມາ ສາ ອັດຕະໂນ ອາຍັງ ທຳ ສັດຕາ ທຳມາ ສາ ອັດຕະໂນ ຍັງ ທຳ ສັດຕາ ທຳມາ ສາ ອັດຕະໂນ ຍັງ ທຳ ສັດຕາ. ອິມິນາ ສັກກາເຣນະ ປານີຕັງ ອະພິປູຊະນີຍາ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ອິມິນາ ສັກກາເຣນະ ຕັງ ສັງຄັງ ອະພິປູຊະນີຍາ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ຕາສະ ວັນທາມິ